ສິດນີ້ ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຢູ່ໃນທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມຮັບຜິດຊອບສູງຂອງຄະນະຮັບຜິດຊອບການເລືອກຕັ້ງຂັ້ນສູນກາງ ແລະ ທ້ອງຖິ່ນ. ເຈົ້າ, ທ່ານຜູ້ຊົມ, ກ່ອນທີ່ພວກເຮົາຈະເຂົ້າແນະນຳລາຍຊື່ເຂດ 3 ແຂວງຫຼວງນ້ຳທາໃຫ້ບັນດາທ່ານໄດ້ຕິດຕາມຮັບຊົມນັ້ນ, ເຮົາກໍຈະໄດ້ມີຖະແຫຼງຂ່າວ ເຈົ້າ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ໃນວັນທີ 12 ກຸມພາ 2026 ນີ້ ທີ່ສະພາແຫ່ງຊາດ, ທ່ານສາດສະດາຈານປະລິນຍາເອກ ຈະເລີນ ເຢເປົາເຮີ ຮອງປະທານສະພາແຫ່ງຊາດ, ໂຄສົກຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວກ່ຽວກັບການປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້ ເພື່ອຮັບປະກັນໃຫ້ພົນລະເມືອງລາວໄດ້ນຳໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ. ຂ້າພະເຈົ້າຂໍອະນຸຍາດຖະແຫຼງຂ່າວກ່ຽວກັບມະຕິຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທົ່ວປະເທດ ແລະ ຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ຮັບຊາບຢ່າງທົ່ວເຖິງກັນດັ່ງນີ້. ປະຕິບັດຕາມມາດຕາ 7, ມາດຕາ 22, ມາດຕາ 23 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 58/ສພຊ ລົງວັນທີ 28 ມິຖຸນາ 2024 ແລະ ອີງຕາມຜົນການສຳຫຼວດເກັບກຳສະຖິຕິຜູ້ມີສິດເລືອກຕັ້ງໃນແຕ່ລະເຂດເລືອກຕັ້ງທົ່ວປະເທດ, ຄະນະກຳມະການເລືອກຕັ້ງລະດັບຊາດ ໄດ້ອອກມະຕິສະບັບເລກທີ 90/ຄລຊ ລົງວັນທີ 10 ກຸມພາ 2026 ວ່າດ້ວຍການປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງເປັນທາງການ, ຊຶ່ງມະຕິມີເນື້ອໃນສຳຄັນດັ່ງນີ້. ມາດຕາ 1 ປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນທົ່ວປະເທດ ມີຈຳນວນລວມທັງໝົດ 4,764,384 ຄົນ, ຍິງ 2,384,104 ຄົນ. ໃນນີ້ມີຜູ້ມີສິດເລືອກຕັ້ງຢູ່ຕ່າງປະເທດທີ່ສາມາດໃຊ້ສິດປ່ອນບັດເລືອກຕັ້ງຕົວຈິງມີຈຳນວນ 23,378 ຄົນ, ຍິງ 7,828 ຄົນ. ມາດຕາ 2 ຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງມີລາຍລະອຽດດັ່ງນີ້. 1 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນ 679,952 ຄົນ, ຍິງ 339,824 ຄົນ. ໃນນີ້ລວມທັງຜູ້ມີສິດປ່ອນບັດເລືອກຕັ້ງຢູ່ຕ່າງປະເທດນຳ. 2 ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນ 124,060 ຄົນ, ຍິງ 65,053 ຄົນ. 3 ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນ 136,346 ຄົນ, ຍິງ 66,770 ຄົນ. 4 ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນ 228,192 ຄົນ, ຍິງ 11,024 ຄົນ. ຫ້າ ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນ 132,290 ຄົນ, ຍິງ 65,277 ຄົນ. ຫົກ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນ 299,857 ຄົນ, ຍິງ 148,550 ຄົນ. ເຈັດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນ 302,711 ຄົນ, ຍິງ 145,856 ຄົນ. ແປດ ເຂດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນ 177,694 ຄົນ, ຍິງ 79,794 ຄົນ. ເກົ້າ ເຂດເລືອກຕັ້ງທີ 9 ແຂວງຊຽງຂວາງ ມີຈຳນວນ 174,419 ຄົນ, ຍິງ 83,104 ຄົນ. 10 ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນ 302,420 ຄົນ, ຍິງ 145,862 ຄົນ. 11 ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຈຳນວນ 215,335 ຄົນ, ຍິງ 106,373 ຄົນ. 12 ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນ 296,137 ຄົນ, ຍິງ 149,036 ຄົນ. 13 ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຈຳນວນ 723,129 ຄົນ, ຍິງ 367,702 ຄົນ. 14 ເຂດເລືອກຕັ້ງ 14 ແຂວງສາລະວັນ ມີຈຳນວນ 256,796 ຄົນ, ຍິງ 152,832 ຄົນ. 15 ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນ 457,302 ຄົນ, ຍິງ 231,696 ຄົນ. 16 ເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນ 87,503 ຄົນ, ຍິງ 42,160 ຄົນ. 17 ເຂດເລືອກຕັ້ງ 17 ແຂວງອັດຕະປື ມີຈຳນວນ 111,878 ຄົນ, ຍິງ 54,708 ຄົນ. 18 ເຂດເລືອກຕັ້ງ 18 ແຂວງໄຊສົມບູນ ມີຈຳນວນ 58,363 ຄົນ, ຍິງ 28,483 ຄົນ. ມາດຕາ 3 ໃຫ້ຄະນະກຳມະການເລືອກຕັ້ງນະຄອນຫຼວງ, ແຂວງ ອອກປະກາດແຈ້ງການໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ໜ່ວຍປ່ອນບັດເລືອກຕັ້ງຮັບຊາບ ແລະ ຈັດຕັ້ງປະຕິບັດຢ່າງທົ່ວເຖິງ. ມາດຕາ 4 ມະຕິສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ເຊັນ ແລະ ປະທັບຕາ ຄຳພັນ ພົມມະທັດ. ໃນນາມຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ແລະ ຄະນະກຳມະການເລືອກຕັ້ງລະດັບທ້ອງຖິ່ນທຸກຂັ້ນ, ຂ້າພະເຈົ້າຂໍຖືເອົາໂອກາດນີ້ຮຽກຮ້ອງໄປຍັງພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ແຕ່ອາຍຸ 18 ປີຂຶ້ນໄປ, ຈົ່ງພ້ອມກັນໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ, ເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຈຸດປະສົງ ແລະ ລະດັບຄາດໝາຍຕາມທີ່ໄດ້ວາງໄວ້. ແນໃສ່ປັບປຸງ ແລະ ຍົກສູງບົດບາດຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ສູ່ບາດລ້ຽວໃໝ່, ປະກອບສ່ວນທີ່ສຳຄັນໃນການສ້າງລັດປະຊາທິປະໄຕປະຊາຊົນຂອງພວກເຮົາ ໃຫ້ເປັນລັດທີ່ປົກຄອງໂດຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ພາປະເທດຊາດທີ່ແສນຮັກ ແລະ ຫວງແຫນຂອງພວກເຮົາ ກໍຄືຊາດລາວເອກະພາບ ກ້າວໄປສູ່ໄລຍະການພັດທະນາດ້ວຍຄຸນນະພາບໃໝ່ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030 ໃຫ້ປາກົດຜົນເປັນຈິງ. ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໄປສູ່ສັງຄົມນິຍົມຢ່າງໜັກແໜ້ນ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນການຖະແຫຼງຂ່າວຂອງທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຖະແຫຼງຂ່າວປະກາດຈຳນວນຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ເຊິ່ງວ່າການເລືອກຕັ້ງດັ່ງກ່າວຈະໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 22 ກຸມພາ 2026 ນີ້ ແລະ ພົບກັນໃນໄລຍະທຳອິດນີ້ ທາງລາຍການຈະນຳສະເໜີລາຍຊື່ຜູ້ສະໝັກເລືອກຕັ້ງເຂດ 3 ແຂວງຫຼວງນ້ຳທາ ຜູ້ທີ່ລົງເລືອກຕັ້ງມີ 10 ທ່ານ. ນຳເບີ 1 ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສູນກາງພັກ, ກຳມະການຄະນະປະຈຳພັກສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 2 ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະພັກແຂວງຫຼວງນ້ຳທາ. ນຳເບີ 3 ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 4 ທ່ານນາງ ເກສອນ ແສງຍາວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 5 ທ່ານ ຈັນທະສຸລິນ ໝັ້ນປະດິດ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 6 ທ່ານ ຄຳພອນ ເຕີນຈະເລີນ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງຊຸດທີ 4. ນຳເບີ 7 ທ່ານນາງ ປານິດາ ເຮືອງແພງອ່ອນ ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຄວາມສະຫງົບປ້ອງກັນຊາດ ສະພາປະຊາຊົນແຂວງຊຸດທີ 4. ນຳເບີ 8 ທ່ານ ສົມບູນ ໂຄດໄຊ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ນຳເບີ 9 ທ່ານ ພັນເອກ ພອນແກ້ວ ພົງແສນຫຼວງ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. ນຳເບີ 10 ທ່ານ ນັນທະວົງ ນັນທະລາດ ຮອງຫົວໜ້າພະແນກການເງິນແຂວງ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ລົງສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ທີ່ທາງລາຍການນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ຕໍ່ໄປ ໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ ກັບເຂົ້າສູ່ໄລຍະທີ 2 ຂອງທາງລາຍການ ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມລາຍຊື່ຜູ້ສະໝັກເລືອກຕັ້ງເຂດທີ 4 ແຂວງອຸດົມໄຊ ທີ່ທາງລາຍການຈະນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນຳເບີ 1 ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ, ເລຂາຄະນະພັກແຂວງອຸດົມໄຊ. ນຳເບີ 2 ທ່ານນາງ ວິລະວອນ ພັນທະວົງ ກຳມະການປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ນຳເບີ 3 ທ່ານ ແກ້ວຈະເລີນ ເຊຍຢິງຢ່າງ ຮອງປະທານກຳມາທິການບັນດາເຜົ່າສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 4 ທ່ານນາງ ຄຳໝັ້ນ ແກ້ວບຸນຫວນ ກຳມະການປະຈຳພັກແຂວງ. ນຳເບີ 5 ທ່ານ ອິນທາ ລືນາມມາຈັກ ກຳມະການພັກແຂວງ, ປະທານອົງການກວດສອບປະຈຳພາກເໜືອ. ນຳເບີ 6 ທ່ານ ດຣ. ນາງ ສິດທິວອນ ຫົງສາຄອນ ຫົວໜ້າອົງການກາແດງແຂວງ. ນຳເບີ 7 ທ່ານ ຢີລໍ ໂຊຕຸກີ ຮອງປະທານສະພາປະຊາຊົນແຂວງ ແລະ ນຳເບີ 8 ທ່ານນາງ ມະນີຈຸ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ນຳເບີ 9 ທ່ານ ສົມພອນ ນາວຮືວາງ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ ແລະ ນຳເບີ 10 ທ່ານ ພອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ນຳເບີ 11 ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ ຄະນະພັກກອງບັນຊາການປ້ອງກັນຊາດແຂວງອຸດົມໄຊ ຮອງຫົວໜ້າຫ້ອງການເມືອງ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ເຊິ່ງມີ 10 ທ່ານ ແລະ ເຂດທີ 4 ແຂວງອຸດົມໄຊແມ່ນມີ 11 ທ່ານ ທີ່ທາງລາຍການຂອງເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ທ່ານຜູ້ຊົມ ຮອດນີ້ເວລາຂອງທາງລາຍການກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ເຊີນເຖີດພີ່ນ້ອງເຮົາ ຊີວິດເປັນເຈົ້າເຮົາທ່ານທຸກຄົນ ຖືວ່າພາລະຂອງຕົນ ເລືອກຕົວຄົນແທນກາຍໃຈວາຈາ ໃຫ້ເລືອກເອົາຄົນດີ ຄົນມີພູມປັນຍາ ເປັນລູກຫຼານປະຊາ ເຂົາກ່າວເວົ້າຈາຟ້າລາວ.